ສະບາຍດີທຸກຄົນເນາະ, ຕອນນີ້ກະບ່າວອຶ່ງເຂີຍຜູ້ໄທກໍຊິມາເກັບພາບບັນຍາກາດງານດອງເນາະ, ງານແຕ່ງດອງອ້າຍພີ່ນ້ອງ ຢູ່ທີ່ບ້ານຄັນຕາຈານເນາະ. ຕອນນີ້ເພິ່ນກຳລັງຊິຕຽມແຫ່ເຂີຍພີ່ນ້ອງເນາະ. ບ່າວອຶ່ງເຂີຍຜູ້ໄທຊິພາພີ່ນ້ອງມາເບິ່ງປະເພນີການແຕ່ງດອງທາງ ສປປ ລາວ ເຮົາເນາະພີ່ນ້ອງ ຫຼືວ່າທາງບ້ານຄັນຕາຈານ ເມືອງໄຊພູທອງ ວ່າຊິແຕກຕ່າງກັນແນວໃດເນາະພີ່ນ້ອງເນາະ ກັບພີ່ນ້ອງທາງແຂວງອື່ນເມືອງອື່ນເນາະພີ່ນ້ອງເນາະ. ພີ່ນ້ອງຕິດຕາມບັນຍາກາດນຳກັນພີ່ນ້ອງ. ທຳມະດາໄດ໋ ຜູ້ໃຫຍ່ບ້ານເອີ ມາທາງນີ້ ມາ ລົດມາເດີ ລົດເອົາເປ ຫາກ່ອນບໍ່? ຫາກັນເນາະ ຫາກັນກ່ອນ ມັນຫຼາຍຄົນ ຜູ້ໃດ ກາເຟ ເຂົາເຈົ້າມາ ຍັງເຂົາລືມ. ບຸນປີບ ມັນໃຫຍ່ແທ້ລະ ມາ ເອົາຜູ້ໜຸ່ມນະມາ ມາເດີ ມາເດີ ເພິ່ນໃຫ້ຂ້າວເດີ ມາໄດ້ ໃຫ້ຂ້ອຍນີ້ກໍໄດ້ນີ້ ໄດ້ສູ້ນີ້ ໂອ້ຍ ລືມ ແດດແຮງຕາຍ ມາ ມາ ຊິດໆໜ້ອຍ ເອົາຈ້ອງຂຶ້ນຍັບຂຶ້ນອີກ ເຮີ້ຍ ມັນບັງ ມັນ ໃຫ້ມັນບິດ ມັນເປັນເງົາ. ກ້ອງໃຜງາມຈັ່ງສົ່ງໃຫ້ກັນເດີ ໜ້າປົກນີ້ເດີ. ໄດ້ແລ້ວບໍ່ ຮູບເດ້ ຈັກໂປ້ຈັກໄດ້ແລ້ວບໍ່? ຊິໄດ້ ເອີຍ ເຮົາຍັງບໍ່ໄດ້ນຳໝູ່ ເດີ ບໍ່ຕ້ອງເດີ ມັນຫຼາຍກ້ອງແທ້. ເອົາ ຊິສວຍນຳ ຍໍຂຶ້ນສູງໆແດ່ ບໍ່ເຫັນໜ້າເຈົ້າບ່າວ. ຈັ່ງນັ້ນບິດເລີຍ ໜຶ່ງ ສອງ ສາມ ມາ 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 ລູກເຂີຍມາແລ້ວ ເຂີຍໃໝ່ ເອົາໄວ້ລົດແຫ່ ເອົາໄວ້ຈ້າງນຳຫຼັງ ມາແຮງ ແຊງຄັກແຊງແນ່ວະ ງານແຕ່ງແບບສາຍຟ້າແມບ ເຮືອນເຈົ້າບ່າວ ແນ່ ໂອ້ຍ ມາທາງພີ້ກໍເຈີຕາກ້ອງ. ສະບາຍດີ ບ່າວອຶ່ງ ສະບາຍດີ ເຂີຍຜູ້ໄທ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ຄົນງາມຜ່ານກ້ອງ. ແຫ່ເຂີຍພີ່ນ້ອງ ແຫ່ເຂີຍ ເຂີຍຄຳເຂີຍຄູນ ມະນາວນ້ອຍກໍໄດ້ເຂົ້າກ້ອງ ເຂີຍມືສອງ. ໂອ້ຍ ມັນຊິຮອດພຸ້ນແຫຼະ ເຈົ້າຮ້ອງມັນຊິຈົບກ່ອນ. ທາງເຮືອນເຈົ້າສາວກັບພໍ່ຕູ້ມາເປີດເພງເຈົ້າອັນແຫ່ເຂີຍເນາະ. ເຫັນວ່າງຽບ ງຽບ ວ້າວໂພດແລ້ວ. ເອີຍ ມາເລີຍເດີແມ່ເຖົ້າເດີ ມາແບບຈອບລອຍ ມາແບບງຽບໆ. ເອົາເລີຍ ຮັກສາດີໆເລີຍເຮີ້ຍ. ຫ້ອງແຮງກັນ ໄປ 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 ລອຍເຂົ້າປ່າຜູ້ດຽວໄດ້. ໄປກະລືເຂົ້າປ່າ ມາແລ້ວ ແມ່ເຖົ້າເອີຍ ລູກເຂີຍມາແລ້ວ. ມານີ້ກໍຜ່ານປະຕູເງິນປະຕູທອງ. ສັນວັນດີເພື່ອນພວກແລະເຖົ້າແກ່ ພ້ອມພາກັນແຫ່ລູກເຂີຍແມ່ເຂົ້າມາ. ຮອດປະຕູເງິນປະຕູທອງ. ພິເສດເລີຍປະຕູນີ້ ເຂົາຕຽມມາ ເຂົາຕຽມມາບັດມາເລີຍ. ຊິໄດ້ຊັ້ນລາວນີ້ຊັ້ນ ລາວກໍບໍ່ມີບາດນີ້ ເປັນຈັ່ງໃດອັນນັ້ນ? ໃຊ່ ໄປແມ່ ເປັນແລ້ວ ບໍ່ໄດ້ເດ້ເຂີຍນະ. ໂອ້ຍ ເຮັດຈັ່ງໃດຕໍ່ບາດນີ້? ຊິວ່າໄດ້ ຍັງຖ້າຜູ້ຊິມາຫາບໍ່? ກັບ ເຈົ້າໄດ້ນີ້. ໂອ້ຍ ມີຮອດຜູ້ມາເອົາເຂີຍນີ້. ບໍ່ມີຜູ້ເອົາແລ້ວຊິຈູງກັບໄປໄດ້ນີ້ຊັ້ນດອກເຂີຍ. ມານັ່ງສາຍຊື່ໆ ກໍເຈັບ. ມາແລ້ວ ມາຊື້ເຮົານະ. ນີ້ກໍແມ່ນເຮືອນຂອງເຈົ້າສາວພີ່ນ້ອງເອີຍ ເພາະວ່າເຈົ້າສາວເພິ່ນກໍມີເຮືອນໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເຈົ້າເປັນຜູ້ເຈົ້າຂອງເຮືອນແລ້ວຖາມວ່າແມ່ມາຫຍັງນີ້. ຖາມມາ ຈັດ ເຈົ້າຂອງເຮືອນ ຜູ້ທີ່ຮັບເຂີຍນີ້ກໍ ເຈົ້າມາຫຍັງ ທາງແລ້ວ. ສົງໄສເອົາໜັກແລ້ວເດ້ ຄົນມາຮັບເຂີຍ. ໂອ້ຍ ບໍ່ໜັກເດ້ ຈົນທອດແຈ້ງບໍ່ໄດ້ນອນ. ສະບາຍດີ. ຂ້ອຍຖາມນັ້ນແຫຼະ ແທ້ເຈົ້າຊິຕອບມາໄດ້. ຢ່າຊູ້ແດ່ ເຂົາຖາມມາເລີຍ ທັງນີ້ລະຕອບມາແລ້ວ. ຢ່າຊູ້ເປຍ. ຖາມມາໂລດ ຊິຖາມຫຍັງ ທັງນີ້ລະຕອບໄປຮຽບຮ້ອຍ. ຢ້ານແຕ່ບໍ່ມີຜູ້ຖາມເລີຍນະ. ເພິ່ນມາຫຍັງ ຖາມເພິ່ນແລ້ວບໍ່? ຖາມ ກຳລັງຊິຖາມ. ມາ ກຳລັງຄິດຫາແນວຊິຖາມຢູ່ນະ. ມາ ຍັງຄິດຫາຊິຖາມຢູ່. ຄັນບໍ່ຖາມແລ້ວ ທັງນີ້ຊິເວົ້າກ່ອນ. ຖາມມາ ຖາມມາ ໄປຫຍັງມາຫຍັງເດ ມາອີຫຍັງ ມັນກໍບໍ່ຮູ້ຢູ່ແລ້ວ ມາຄຳມາຄູ ມາອີຫຍັງລະບັດນີ້ ນີ້ ເອົາຄຳຄູນ ງົວເຖິກມາຊົນງົວແມ່ນີ້ແຫຼະວ່າ ແບບນີ້ເນາະ ໃຫ້ມັນແມ່ແຜ່ລູກ ເມືອງບ້ານຊິຮຸ່ງເຮືອງໄດ້ສັນຍາເລີຍ. ເພິ່ນຊິເອົາງົວມາຊົນງົວເຈົ້າ. ງົວເຖິກໄດ້ ງົວເຮົາໄດ້. ເອົາເດີ ນີ້ແລ້ວ ເອົາໃຜ ມາ ມາສາຍ ມາສາຍ ໃຜບາດນີ້ ຊື່ແນວໃດບາດນີ້? ນີ້ ຊື່ເຈົ້າບ່າວ ຫຼານເຈົ້າ ຫຼານເຈົ້າແຫຼະ ຫຼານສາວ ຫຼານສາວເຈົ້າ ຫຼານສາວມຶງບໍ່? ເອີຍ ຫຼານສາວມຶງບໍ່? ນ້ອງ ນ້ອງ ນ້ອງເຈົ້າບໍ່? ມາສ້າງຮັ່ງຄູນມີ ສ້າງລ່ຳສ້າງລວຍ ສ້າງລຸກປຸກຂຶ້ນ ສ້າງລຸກ ມີແຕ່ລ່ຳແຕ່ລວຍ ຖືວ່າຈົບ ຈັ່ງໃດຂໍພໍ່ເຄີຍໄປໄດ້ແມ່ຈັບ ວາງແຕ່ບັກຫ່າ ເຈົ້າບ່າວເມົາເລີຍໄດ໋ ເປີດບາດນີ້ ພວກອັນ ນີ້ກໍຄືໜ້າຕາເຈົ້າສາວ ແລະກໍເຈົ້າບ່າວເນາະ ພີ່ນ້ອງເນາະ. ຄືທາງເຈົ້າສາວນີ້ເພິ່ນກໍເປັນພະນັກງານເນາະ ເປັນທະຫານ ພີ່ນ້ອງ ສາວທະຫານເນາະ. ທີ່ວ່າອ້າຍເຮົາມາແຕ່ງແລ້ວເນາະ. ຕອນນີ້ເພິ່ນກະຊິຄ້ອງຄຳເນາະພີ່ນ້ອງ, ຄ້ອງຄຳໃຫ້ເຈົ້າສາວ. ທຳມະດາຕ້ອງປິ່ນໜ້າໄປຫາຜົວພຸ້ນເດີ ມັນຈຶ່ງຈູງກັນໄດ້. ເປັນມຸງຄຸນເດ້ ໂອ້ຍ ປົກກະຕິນີ້ມັນຕ້ອງແລກກັນເນາະ ມັນຄ່ອຍຫອມແກ້ມເນາະ. ເຮົາຫອມກັນມັນຄືເກົ່າ ຫອມບາດດຽວ. ອ້າວ ພີ່ນ້ອງ ເພິ່ນກໍມອບຄ່າສິນສອດໃຫ້ທາງແມ່ເຈົ້າສາວເນາະ ເປັນທີ່ແລ້ວຮຽບຮ້ອຍເນາະ. ຄ່າດອງກະເປັນເງິນ 25 ລ້ານ ພີ່ນ້ອງເນາະ ທີ່ວ່າອ້າຍເຮົາມາແຕ່ງເອົາສາວ ຢູ່ທີ່ບ້ານດອນຫວາຍ ພີ່ນ້ອງເນາະ. ມີທັງເປັດໄກ່ຕົ້ມໝູປີ້ງຢ່າງດີ ມີທັງສຸລາເຫຼົ້າຂອງເມົາໃຫ້ສົມກັນ ມີທັງປາແລະເຂົ້າ ກິນແລ້ວໃຫ້ໝັ້ນຍືນ ໃຫ້ພາກັນແກ້ວຕົກແລ້ວ ເອົາມາໃຫ້ອາຈານເປັນຕະຫຼາດ ເປັນມີວັດເວົ້າ ໂອ້ວ່າອວຍພອນ ໃຫ້ໄດ້ຂໍວອນຄຸນພະອະນຸສອນສາມສິ່ງ ຄືລັດຕະນະ ສິ່ງດວງດີ ກັບທັງພະເສດຖີທຸກແຫ່ງທຸກແຫຼ່ງລາດດວງສະຫວັນ ຂໍໃຫ້ມາເສກສັນໃຫ້ເປັນພອນ ໃຫ້ເຈົ້າມີອາຍຸ ວັນນະ ສຸຂະ ພະລະ ໂລກາຍະ ວິປັດຕິ ຈັກສົມບູນທຸກເທື່ອງ ມີເດຊາເກົ້າເດືອງທໍລະນີ ເໝືອນດັ່ງແສງສຸລິຊົງໂລກ ຫາຍທຸກໂສກໂລກໄພ ໄຊຍະຕຸ ພະວັງ ໄຊຍະມັງຄະລັງ ເຊີນສາທຸ. ບໍ່ໄດ້ຍາກຈັກເມັດ ເວົ້າສັ້ນໆ ຄວາມເວົ້າ ແຕ່ວ່າມີຄວາມໝາຍ ຂໍພອນມັນກໍໄດ້ ເວົ້າຍາກສາມ ເວົ້າຫຼາຍມັນຈະເມື່ອຍ. ດອກຟ້າສັດ ດອກວັນຕາ ເກສາທັງຫຼາຍ ວັນດີ ສັ່ນຮ້ອນໆ ດີໃຈແຮງຫຼາຍ ສັ່ນດີໃຈ. ບໍ່ແມ່ນສັ່ນ ເດ້ ໃຜສັ່ນ ຜົວສັ່ນ ຫຼືເມຍສັ່ນດຽວນີ້? ຈັດແຕ່ງໃຫ້ຂຶ້ນມາ ໃຫ້ໄດ້ມາ. ພີ່ນ້ອງ ກ່ອນເພິ່ນຊິປ້ອນໄຂ່ນະ ເພິ່ນກໍຄືເອົາເສັ້ນ ຜົມຂອງເຈົ້າສາວເນາະພີ່ນ້ອງເນາະ ມາຕັດໄຂ່ຂາດເຄິ່ງເນາະພີ່ນ້ອງ ເພື່ອຊິໄປປ້ອນໃຫ້ເຈົ້າບ່າວເຈົ້າສາວກິນພີ່ນ້ອງ. ຄືປະເພນີທາງອັນບ້ານດອນຫວາຍເນາະພີ່ນ້ອງ. ຕຽມນ້ຳມານຳເດີ ຈັ່ງແຄ້ນ ນ້ຳລຸກນ້ອຍ. ສຸກແລງວັນສຸກບໍ່ມາບໍ່ວ່ານາ ບັດນີ້ໝໍຜົວນີ້ ບັດນີ້ກໍເຊົາແລ້ວ ໝໍຜົວນີ້ ໄວ້ວັນສຸກບໍ່ຕ້ອງເມືອສູ່ສຸກ ຄັນບໍ່ເມືອບໍ່ໄດ້ຄືນອນເມຍ ເອົາເງິນມາສົ່ງ ມັນໄກຫຼາຍ ເມຍຊິນະຢູ່ບ່າຍມັນໄກ ເຮືອນໃນເມືອງມັນຍັງໄກ. ກິນເປັນໂຕນັ້ນນີ້ບໍ່? ເວົ້າເອົາແລ້ວ ແລ້ວມັນໄດ້ງາມຫຼາຍ. ຕົວນັ້ນແຫຼະ ເພິ່ນວ່າເພິ່ນເຮັດຫຍັງ ເພິ່ນວ່າແຫຼະ ເວົ້າໜ້ອຍກໍໄດ້ຫຼາຍ ນີ້ລະວະ. ພີ່ນ້ອງ ເພິ່ນກໍຊິໄດ້ຈູງເຈົ້າບ່າວກັບເຈົ້າສາວເຂົ້າຫ້ອງແລ້ວເດ້ພີ່ນ້ອງເນາະ. ບັດນີ້ນະ ດຽວເຮົາມາເກັບພາບບັນຍາກາດພາຍໃນຫ້ອງເຈົ້າບ່າວ ແລະ ເຈົ້າສາວພີ່ນ້ອງ. ເອົາແຫຼະ ເອົາ ຕຽງໃໝ່ບໍ່ນີ້? ຕຽງກໍໃໝ່ບໍ່? ວ້າ ຄືເລີດແທ້ວະ ເລີດບໍ່? ເລີດມາກ. ໃຫ້ເກັບໃຫ້ບໍ່? ຮະ? ໃຫ້ເກັບໃຫ້ບໍ່? ໄປວະ ນີ້ແຫຼະ ມາຖາມເຈົ້າຂອງບ້ານນີ້ແຫຼະ ເຈົ້າຂອງບ້ານໃຫ້ເກັບກໍເກັບ. ແກ່ລົດ ແກ່ ລົດ ໄປແລ້ວບາດນີ້ ຮະ? ເຄຍ ເຮັດໄດ້ບາດນີ້ ນອນ ຮະ? ນອນບໍ່? ນອນບໍ່ບາດນີ້? ແກະກ່ອງໃຫ້ນີ້ ແກະກ່ອງເລີຍນະ ເຊີໄພຣສ໌. ເພິ່ນຊິແຕ່ງເພດແລ້ວເນາະ. ແນວນັ້ນບໍ່? ມາຖ່າຍຮູບຖ່າຍຮອຍ ຖ່າຍຮູບຖ່າຍຮອຍ ຈະຖ່າຍຮູບນຳເຈົ້າບ່າວເຈົ້າສາວ. ນີ້ ຖ່າຍນະ ອັນນັ້ນນະ ແຟນນະ ຈຸດໆໄວ້ນີ້ເລີຍ. ໄປ ໄປຫາກະແຈກ່ອນ ໄປ ໄປຫາເຈົ້າກ່ອນ. ເຈົ້າມາຍິ້ມຂີ້ລ້າຍ ມາ ມາ ມາຖ່າຍຮູບລູກ ມາຖ່າຍຮູບນຳປ້າເລີຍລູກ ຢືນ ຢືນຖ່າຍຮູບນຳປ້າເລີຍລູກ. ເອົາ ປັດເປີດໜ້າລູກ. ເດີ ກ້ອງພີ້ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໄປແລ້ວ. ບໍ່ເວົ້າເປັນເວົ້າຄືກໍບໍ່ເວົ້າເນາະ. ໂອ້ ກ້ອງບໍ່ນີ້. ນີ້ຄືຫຼາຍແທ້ ມີແຕ່ໃບແດງ. ເວົ້າອື່ນ ເວົ້າອື່ນປ່ຽວເລີຍເດ້ ຢາກກິນເບຍ ຢາກກິນເບຍເດ້. ເຈົ້າກໍຄືກັນທີດຽວ ຮັກກັນແພງກັນ. ໄປ ກິນເຂົ້ານຳເດີ. ອັດປະຕູບັດນີ້ ຫຼາຍ ປະຕູໃຫ້ຢູ່ ສະບາຍ. ນີ້ ລູກມາແລ້ວ. ໂອເຄ ໂອເຄ. ຈັບຈູບເນາະ. ເຮັດໄດ້ແຫຼະ ມາຜູກຂ້າມເຮົາແລ້ວ ກ່ອນແລ້ວຄ່ະ ນະລຸງລອນນະ. ຮະ? ຈັບ ໂອ້ຍ ໃຫ້ບໍ່ດີນ້ອງເອີຍ ດີກວ່າເຂົ້າ ມື້ນີ້ແມ່ນມື້ສັນວັນດີເດ້ມື້ນີ້ ມື້ຄວາມຮັກຄວາມແພງເດີນ້ອງເດີ ໃຫ້ເຈົ້າຮັກໃຫ້ເຈົ້າແພງກັນໄດ໋ ຄອບຄົວອັນດຽວກັນ ດຽວກັນ ເອົາ ຄົນເດີມໄດ໋ ເຮົາໄປຕັ້ງມົກຕັ້ງໃຈໄດ້ບາດນີ້ ໄດ້ເລີ່ມລຸກໃໝ່ນັ່ງໃໝ່ວ່າຊັ້ນຊະເນາະ. ອ້າວ ທຸກສິ່ງທຸກຢ່າງຢູ່ດີມີແຮງ ຢູ່ດີມີແຮງ ມາຝາກຂ້າງ ເອົ້າ ລືມເດີ ມານັ່ງໃໝ່ ຕ່າງໃໝ່ ນັບໜຶ່ງໃໝ່. ຜູກເອົານ້ອງໃພ້ເຮົາບາດນີ້ ເອົາຫຼ້າ ໃຫ້ກວ່ານີ້ເລີຍຫຼ້າເດີ ຢູ່ດີມີແຮງໄດ້ບາດໄດ້ ມື້ນີ້ແຫຼະເປັນມື້ສັນວັນດີແຫຼະເນາະ ມື້ຮັກມື້ແພງ ມື້ແຕ່ງ ມື້ໝັ້ນ ມື້ໝາຍ ມື້ໄດ້ຮ່ວມສຸກຮ່ວມນຳກັນທຸກສິ່ງທຸກຢ່າງແຫຼະຫຼ້າເອີຍ ມີຫຍັງກໍຮັກແພງກັນເດີຫຼ້າ ຮັກແພງ ຮັກແພງ ຮັກແພງ. ຮັກກັນແພງກັນເດ້ ໃໝ່ ຕັ້ງມົກຕັ້ງໃຈແລ້ວຫຼ້າເດີ ມີຫຍັງກໍຮັກແພງກັນນີ້ແຫຼະ ລຸງປ້າອາວາກໍໄດ້ ປ້າ. ເບຍເນາະ ເສຍດາຍບໍ່ມີຕູ້ ຕູ້ໄປທາງໃດເດ້ເນາະ. ອ້າວ ພີ່ນ້ອງ ບ່າວອຶ່ງເຄີຍຜູ້ໄທກໍຊິເກັບພາບບັນຍາກາດງານແຕ່ງດອງອ້າຍເນາະ ຢູ່ທີ່ບ້ານດອນຫວາຍເນາະ. ຄລິບນີ້ກໍຊິຈົບພຽງເທົ່ານີ້ແຫຼະພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ ບາຍບາຍ.